ພີ່ນ້ອງ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເນາະ. ຄລິບນີ້ລົດທົວຊິລົງຄຳຫວານໍບໍ່ນໍ ຫຼືວ່າລາມາເນາະ ພີ່ນ້ອງເນາະ. ຄຳວ່າຊິມາເວົ້າເລື່ອງຄົນທີ່ຊິກັບບ້ານເນາະ ພີ່ນ້ອງເນາະ. ຖ້າເປັນໄປໄດ້ເນາະ ພີ່ນ້ອງເນາະ ຢ່າສູ່ເອົາຂອງກັບບ້ານໄດ້ເດີ ພີ່ນ້ອງເດີ ເພາະວ່າເວລາເຮົາກັບບ້ານເນາະ ເຮົາກະເສຍຂອງຫຼາຍ ຂອງເພິ່ນກະຊິສັ່ງເປັນກິໂລເນາະ ພີ່ນ້ອງເນາະ. ເວລາໄປໝໍຊິດເນາະ ພີ່ນ້ອງເນາະ ຂອງເປັນກິໂລ ກິໂລໜຶ່ງ 15 ບາດເນາະ ພີ່ນ້ອງເນາະ ທີ່ຄຳຫວາດໄດ້ຍິນມາເນາະ ພີ່ນ້ອງເນາະ. ຖ້າວ່າບໍ່ຈຳເປັນເນາະ ພີ່ນ້ອງເນາະ ກະບໍ່ເອົາເມືອຫຼາຍ. ຖ້າຢາກໄດ້ຂອງເອົາເມືອຫຼາຍໆເນາະ ພີ່ນ້ອງ ຄຳຫວາດກະຊິແນະນຳໃຫ້ຝາກເມືອກ່ອນເດີ ພີ່ນ້ອງເດີ ຝາກເມືອນຳລົດຂົນສົ່ງເນາະ ພີ່ນ້ອງເນາະ. ບໍ່ຢາກໃຫ້ເອົາເມືອທາງລົດທົວເນາະ ພີ່ນ້ອງເນາະ ເພາະວ່າເພິ່ນສັ່ງເປັນກິໂລ ເຮົາກະຊິເສຍຫຼາຍເນາະ ພີ່ນ້ອງເນາະ. ຄລິບນີ້ກໍຝາກເຖິງພໍ່ແມ່ພີ່ນ້ອງເຮົາເດີ ຊິກັບຊ່ວງສົງການເນາະ ພີ່ນ້ອງເນາະ ຊ່ວງສົງການ ຫຼືວ່າຕັ້ງແຕ່ເດືອນນີ້ເປັນຕົ້ນໄປເນາະ ພີ່ນ້ອງເນາະ. ຄລິບນີ້ຖ້າມີປະໂຫຍດກໍຝາກພໍ່ແມ່ພີ່ນ້ອງເຮົາຄອມເມັນ ກົດໄລ ແລ້ວກະກົດແຊອອກໄປເດີ ພີ່ນ້ອງເດີ.